ອາການເປັນໄຂ້ສອງສາມມື້ກໍດີຂຶ້ນແລ້ວນ້ອງເນາະ ແມ່ນບໍ່? ແມ່ນ. ຊິບໍ່ເປັນໜຶ່ງຕິບັດນີ້? ບໍ່ຮູ້. ນ້ອງຄືບໍ່ເວົ້າວ່າບໍ່ເປັນໜຶ່ງແລ້ວ ບໍ່ຢາກເປັນໜຶ່ງແລ້ວ ແຕ່ວ່າຍັງບໍ່ຮູ້ເນາະ. ໃນໃຈກໍບໍ່ຢາກເປັນແລ້ວນ້ອງເນາະ. ແມ່ນ. ນ້ອງເພິ່ນຫາກະເຊົາເປັນໄຂ້ພີ່ນ້ອງ. ຊິບໍ່ໃສ່? ບໍ່ໃສ່. ໃສ່ ກໍຍັງວ່າ ເອົາລົງເບິ່ງ. ກິນນີ້. ໂອ້ ແຕ່ວ່າບໍ່ຢາກເອົາອອກເນາະ. ແມ່ນ. ເປັນຫຍັງ? ຢ້ານ FC ເຫັນບໍ່? ບໍ່. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ເດີພີ່ນ້ອງເດີ. ມື້ນີ້ບ່າວຜູ້ໄທຊິພາ FC ໄປຢາມນ້ອງເບວເນາະພີ່ນ້ອງເນາະ ເພາະວ່າສອງສາມມື້ແລ້ວ ບ່າວຜູ້ໄທບໍ່ໄດ້ມາຢາມນ້ອງເບວເນາະ. ໄດ້ຍິນແຕ່ນ້ອງວ່ານ້ອງບໍ່ສະບາຍພີ່ນ້ອງເອີຍ ນ້ອງເພິ່ນບໍ່ສະບາຍປະມານສອງສາມມື້ແລ້ວເນາະ. ແຕ່ມື້ນີ້ບ່າວຜູ້ໄທກະຢູ່ທີ່ບ້ານຂອງນ້ອງເບວນີ້ລະພີ່ນ້ອງ ແຕ່ວ່າບ່າວຜູ້ໄທແຊັດຫານ້ອງແລ້ວນະພີ່ນ້ອງ ແຕ່ນ້ອງເພິ່ນວ່າຢູ່ເຮືອນ. ດຽວບ່າວຜູ້ໄທຊິໄປຫານ້ອງເບວເລີຍນະພີ່ນ້ອງເນາະ. ຕອນນີ້ບ່າວຜູ້ໄທກໍຢູ່ທີ່ບ້ານຂອງນ້ອງເບວແລ້ວພີ່ນ້ອງ. ນີ້ກໍເປັນສະພາບແວດລ້ອມຂອງບ້ານຂອງນ້ອງເບວ. ບ່າວຜູ້ໄທກໍເພິ່ງແລ້ວວຽກພີ່ນ້ອງເອີຍ ກໍບ່າວຜູ້ໄທມາພີ່ນ້ອງ. ງົວຊິ ໂອ້ ງົວນ້ອງເບວເພິ່ນຊິກິນເຊື້ອແລ້ວພີ່ນ້ອງ. ໂອ້ຍ ເຫັນນ້ອງເບວເພິ່ນປູບ່ອນນັ່ງບ່ອນຫຍັງແລ້ວພີ່ນ້ອງ. ມື້ນີ້ກໍມາຢາມເບິ່ງນ້ອງເບວເນາະ. ພີ່ນ້ອງ ນີ້ພີ່ນ້ອງ. ສະບາຍດີນ້ອງເບວ. ສະບາຍດີ. ຢູ່ເຮືອນຜູ້ດຽວບໍ່ມື້ນີ້? ຫຼາຍຄົນ. ຫຼາຍຄົນ. ເຂົາເຈົ້າບໍ່ໄດ້ໄປວຽກບໍ່ມື້ນີ້? ບໍ່. ແມ່ນ້ອງໄປໃສ? ຢູ່ເຮືອນ. ຢູ່ເຮືອນ. ແມ່ນ. ແລ້ວຍັງບົງ ຂຸດຍັງບົງ? ແລ້ວ. ແລ້ວລະ. ເປັນຈັ່ງໃດ ເປັນໄຂ້ນີ້ ເປັນໄຂ້ສອງສາມມື້ ເຊົາແລ້ວບໍ່? ເຊົາແລ້ວ. ໂອ້ ພີ່ນ້ອງ ນ້ອງເບວເພິ່ນ ເຫັນນ້ອງເບວເພິ່ນວ່ານ້ອງເພິ່ນບໍ່ສະບາຍເນາະ ເປັນໄຂ້ ເປັນໄຂ້ເປັນຫຍັງ ເຈັບຫົວເປັນຫຍັງ? ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ. ພີ່ນ້ອງ ນ້ອງເພິ່ນວ່າກິນເຂົ້າບໍ່ແຊບ ພີ່ນ້ອງ. ເປັນຈັກມື້ນ້ອງ? ສາມສີ່ມື້. ສາມສີ່ມື້. ແມ່ນ. ສາມສີ່ມື້ເປັນໄຂ້ ກິນຢາໃສ່ຢູ່ບໍ່ນ້ອງ? ບໍ່. ບໍ່ໄດ້ກິນເລີຍ. ແມ່ນ. ບໍ່ໄດ້ກິນຢາເລີຍ ມີແຕ່ກິນເຂົ້າບໍ່ແຊບເນາະ. ແມ່ນ. ແລ້ວບໍ່ ຈູດໄຮ່? ແລ້ວ. ຈູດແລ້ວ ໄໝ້ບໍ່? ບໍ່ຮູ້ ບໍ່ໄດ້ໄປເບິ່ງ. ອໍ ຜູ້ໃດໄປຈູດ? ແມ່. ແມ່. ເປັນຈັ່ງໃດ ດົນບໍ່ໄດ້ມາ ສະຖານະເປັນຈັ່ງໃດ ຍັງໂສດຄືເກົ່າບໍ່ນ້ອງ? ໂສດ. ຍັງໂສດຄືເກົ່າເນາະ. ແມ່ນ. ບໍ່ມີຜູ້ບ່າວມາລົມບໍ່ນ້ອງ? ບໍ່ມີ. ແຕ່ນ້ອງວ່າໂທລະສັບນ້ອງ ອັນນັ້ນ ສາກບໍ່ເຂົ້າບໍ່ນ້ອງ? ຢູ່ເຮືອນ. ອັນແບັດມັນ ເຂົ້າສາກ. ເຂົ້າສາກ ແຕ່ວ່າຖອດອອກບໍ່ໄດ້. ອໍ ແບັດມັນເປັນນຳແບັດມັນບໍ່? ແບັດມັນ ຄັນວ່າເອົາອອກບໍ່ສາກແລ້ວມັນດັບບໍ່? ແມ່ນ. ໂອ້ ພີ່ນ້ອງ ນ້ອງເພິ່ນວ່າ ແຊັດຫາບ່າວໄທວ່າແບັດມັນປົດອອກສາກ ແຕ່ສາຍສາກບໍ່ໄດ້ເນາະນ້ອງເນາະ. ແມ່ນ. ຖ້າວ່າປົດອອກແລ້ວດັບເລີຍເນາະ. ແມ່ນ. ພີ່ນ້ອງ ໂທລະສັບທີ່ FC ແປງຕອນນັ້ນກໍມັນບໍ່ໄດ້ພີ່ນ້ອງເອີຍ. ໄດ້ຢູ່ ຫຼິ້ນໄດ້ຢູ່ ແຕ່ວ່າຕ້ອງໄດ້ສາກ ສາຍສາກນຳຕະຫຼອດພີ່ນ້ອງ. ເພາະວ່າໜ້າຈະແມ່ນເປັນນຳແບັດມັນລະພີ່ນ້ອງເອີຍ. ຖ້າ FC ທ່ານໃດທີ່ຢາກຊື້ປ່ຽນແບັດໃຫ້ມັນ ໃຫ້ນ້ອງ ກໍສາມາດປ່ຽນຊື້ໃຫ້ນ້ອງເດີພີ່ນ້ອງເດີ. ເພາະ າະວ່າແບັດໂທລະສັບນ້ອງເສື່ອມ ຊິແມ່ນເສື່ອມແຫຼະ ມັນເປັນແນວນັ້ນພີ່ນ້ອງ ຫຼືວ່າມີ FC ຜູ້ຊິຊື້ແບັດໃຫ້ ຫຼືວ່າຊິຊື້ໂທລະສັບໃຫ້ ກະສາມາດຊື້ໃຫ້ນ້ອງໄດ້ເດີພີ່ນ້ອງ ເພາະວ່ານ້ອງກະບໍ່ມີເງິນແປງ ແລ້ວກະນ້ອງກະບໍ່ມີເງິນຊື້ເນາະນ້ອງເນາະ ແມ່ນບໍ່? ແມ່ນ. ພີ່ນ້ອງ ໂທລະສັບກະຫຼິ້ນກະຍາກເນາະ. ແມ່ນ. ຖອດອອກແລ້ວກະດັບເລີຍ. ແມ່ນ. ໂອ້ ຖ້າວ່າຖອດສາຍສາກອອກນີ້ຖືວ່າດັບເລີຍເນາະ. ແມ່ນ. ບັດນ້ອງແຊັດ ອ້າຍແຊັດຫາໄດ້ຊະ ນ້ອງສາກນຳບໍ່? ສາກຕະຫຼອດ. ອໍ ພີ່ນ້ອງ ພີ່ນ້ອງເອີຍ ແບັດໂທລະສັບນ້ອງກະເສື່ອມລະເນາະ. ນ້ອງກິນເຂົ້າແລ້ວບໍ່ນ້ອງ? ຍັງ. ຍັງບໍ່ກິນເຂົ້າບໍ່? ແມ່ນ. ຍັງບໍ່ກິນເຂົ້າ. ເຫັດບໍ່ນະ? ກິນເຫັດບໍ່? ຮະ? ເຫັດບໍ່? ໂອ້ ບໍ່ຮູ້ ຢ້ານຍາກບໍ່? ຫຶ? ອາກາດກະຮ້ອນໆ ພີ່ນ້ອງເອີຍ ແດດແຮງເນາະນ້ອງເນາະ. ແມ່ນ. ມື້ວານນີ້ກະຮ້ອນບໍ່ນ້ອງ? ຮ້ອນ. ມື້ວານນີ້ໄປໃສວານ? ຢູ່ເຮືອນ. ແຕ່ວານນີ້ບໍ່ວ່າອັນເປັນເຊົາເປັນໄຂ້? ວານນີ້ກະເຊົາແລ້ວເນາະ. ແມ່ນ. ບໍ່ໄດ້ເຂົ້າໄປນອນຢູ່ເຮືອນນ້າສາວບໍ່? ແມ່ນ. ບໍ່ໄດ້ໄປເນາະ? ບໍ່. ພີ່ນ້ອງ ສາວເບວມາຍາມໃດກະຍັງງາມຄືເກົ່າພີ່ນ້ອງ. ຍັງງາມຄືເກົ່າລະພີ່ນ້ອງ ຍັງໂສດຄືເກົ່າ. ຮ້ອນໆ ບັດນີ້ໄປອາບນ້ຳຄືຊິຄັກເນາະນ້ອງເນາະ. ໄປອາບນ້ຳນີ້ຄືຊິຄັກເນາະ. ມື້ອື່ນໄປບໍ່ມື້ອື່ນ? ມື້ອື່ນ. ໄປບໍ່? ຖາມກະກ່ອນ. ຮະ? ມື້ອື່ນນີ້ວ່າງໄດ໋ ມື້ອື່ນນີ້ຊິພາໄປ. ໄປກໍໄປ. ໄປທາງນີ້ ໄປທາງນັ້ນ. ທາງໃດກໍໄດ້. ທາງໃດກໍໄດ້. ບາດນີ້ວ່າງລຽນເລີຍບາດນີ້. ໂດຍ. ຈົນພຸ້ນແຫຼະ ສອງສາມມື້ພຸ້ນແຫຼະວ່າງ. ເປັນຈັ່ງໃດ ຫຼິ້ນໂທລະສັບ ມີຜູ້ບ່າວແຊັດຫາຢູ່ບໍ່ນ້ອງ? ບໍ່ມີເນາະ. ແມ່ນ. ບໍ່ມີ ບໍ່ມີຜູ້ບ່າວແຊັດຫາເລີຍເນາະ. ແມ່ນ. ພີ່ນ້ອງເອີຍ ນ້ອງກະ ບ້ານກະຢູ່ບ້ານນ້ອຍໆ ສາມສີ່ຫຼັງຄາເນາະນ້ອງ ແມ່ນບໍ່? ແມ່ນ. ສີ່ຫຼັງຄາເຮືອນພີ່ນ້ອງເອີຍ ຢູ່ບ້ານນີ້ ຢູ່ນອກ ເວົ້າແລ້ວກະຢູ່ຊົນບ້ານນະພີ່ນ້ອງເອີຍ. ບ້ານອັນຢູ່ໃຫຍ່ໆ ເພິ່ນຢູ່ທາງໃນພຸ້ນລະພີ່ນ້ອງ ແຕ່ເພິ່ນນີ້ມາຕັ້ງຢູ່ສວນ ມາປະຈຳຢູ່ສວນເລີຍພີ່ນ້ອງ. ພີ່ນ້ອງ ເປັນຈັ່ງໃດ ຍັງເປີດໃຈໃຫ້ຄືເກົ່າບໍ່ນ້ອງ? ແມ່ນ. ຖ້າ FC ທ່ານໃດທີ່ຢາກທັກ ຢາກແຊັດຫາ ກະຢາກລົມ ກະສາມາດທັກໄດ້ບໍ່ນ້ອງ? ແມ່ນ. ໄດ້ເນາະ. ແມ່ນ. ແຊັດຫາ ໂທຫາກະໄດ້ເນາະນ້ອງ ແມ່ນບໍ່? ໄດ້ພີ່ນ້ອງ ເພິ່ນກະຍັງໂສດ ເພາະພີ່ນ້ອງເອີຍ ຍັງເປີດໃຈໃຫ້ຢູ່ຄືເກົ່າພີ່ນ້ອງ ເພາະວ່ານ້ອງເພິ່ນໂສດມາດົນ ດົນແລ້ວນ້ອງເນາະ. ແມ່ນ. ມາຢູ່ສວນນີ້ກະດົນແລ້ວ ບໍ່ແມ່ນຢູ່ສວນແລ້ວ ຢູ່ບ້ານຂ້າງໃນເນາະ ຢູ່ນີ້ເນາະ. ແມ່ນ. ມາຢູ່ປະຈຳຢູ່ນີ້ເລີຍພີ່ນ້ອງ. ນ້ອງເພິ່ນກະຢູ່ກັບແມ່ສອງຄົນພີ່ນ້ອງ ກະຢູ່ສອງຄົນນັ້ນລະ ອາໄສຢູ່ສອງຄົນ. ນ້ອງເບວ ນ້ອງກະໄປໃສ? ໄປລ້ຽງງົວ. ນ້ອງກະໄປລ້ຽງງົວເລີຍ. ແມ່ນ. ພີ່ນ້ອງ ສາວກະນີ້ມາລອບໃດກະບໍ່ເຈີພີ່ນ້ອງ ເພິ່ນໄປລ້ຽງງົວພີ່ນ້ອງ ບາງທີກະໄປສວນເພິ່ນແບບນັ້ນເນາະນ້ອງ. ແມ່ນ. ຊ່ວງໜຶ່ງກະຊຸນ້ອງກະບໍ່ວ່າງຄືກັນເນາະ ອອກຮົ້ວອອກສວນພີ່ນ້ອງ. ບ່າວຜູ້ໄທກະເລີຍບໍ່ໄດ້ມາຫານ້ອງພີ່ນ້ອງເອີຍ. ມື້ບ່າວຜູ້ໄທວ່າງ ຊ້ຳພັດນ້ອງໆພັດບໍ່ວ່າງພີ່ນ້ອງ ບັດນ້ອງໆວ່າງ ບ່າວຜູ້ໄທພັດບໍ່ວ່າງອີກ ມັນກະເລີຍມາຫາກັນບໍ່ໄດ້ພີ່ນ້ອງເອີຍ. ຄືບໍ່ກິນນ້ຳ? ບໍ່ເຈາະບໍ່ກິນບໍ່? ບໍ່ກິນບໍ່? ໜ້ອຍ ຈັກໜ້ອຍຈັ່ງກິນ. ເອົານ້ຳມາໃຫ້ກິນວ່າຈັກໜ້ອຍຈັ່ງກິນວ່າຊັ້ນ. ບໍ່ຮ້ອນບໍ່ນ້ອງ? ບໍ່. ອໍ ບໍ່ຮ້ອນ ໃສ່ເສື້ອກັນ ເສື້ອກັນລົມ ກັນໜາວພຸ້ນພີ່ນ້ອງ. ແມ່ນອົບຜິວແຮງເດ້ ຜິວຂາວໆ. ຂາວດຳຊິຕາຍ. ດຳຊິບໍ່ຊ່ຳນີ້? ຄັນນ້ອງດຳ ອ້າຍແຮ່ງຊິດຳແລ້ວ. ອ້າຍຂາວ. ໂອ້ ອ້າຍແຮ່ງດຳ ບໍ່ສ່ຳນ້ອງສ່ຳຂາວ. ນ້ອງບໍ່ໄດ້ໄປສ້ອນໜ້ຽວບໍ່ນ້ອງ? ບໍ່. ໄດ້ຫຍັງກິນເຊົ້າ? ກິນເຂົ້າຊິ ກິນແຕ່ເຂົ້າ. ກິນແຕ່ເຂົ້າ. ແມ່ນ. ບໍ່ໄດ້ອາຫານເນາະ. ແມ່ນ. ກິນແຕ່ເຂົ້າ ບໍ່ໄດ້ມີອາຫານ ບໍ່ມີໃຜໄປຫາອາຫານເນາະນ້ອງ. ແມ່ນ. ຄັນກິນເຂົ້າລ້າໆ ຍັງງາມເນາະນ້ອງ. ຄັນກິນເຂົ້າກັບຊີ້ນກັບປູກັບປານີ້ຄືຊິງາມພີ່ນ້ອງເອີຍ. ແມ່ນບໍ່? ແມ່ນບໍ່? ບໍ່. ຈະບໍ່ຮູ້ໄດ້ງາມອີ່ຫຼີ. ຖ້າກິນເຂົ້າເປັນຊີ້ນເປັນປານີ້ຄືຊິງາມພີ່ນ້ອງ. ໂທລະສັບນ້ອງ ນ້ອງເຕີມເນັດເປັນລາຍເດືອນ ຫຼືເປັນບັດ? ບັດ. ເຕີມເປັນມື້ບໍ່? ແມ່ນ. ເປືອງຢູ່ບໍ່ນ້ອງ? ສາມມື້ເບິດ. ສາມມື້ເບິດແລ້ວເນາະ. ແມ່ນ. ພີ່ນ້ອງ ສາມມື້ເບິດກໍບໍ່ຢາກໄວຄືກັນ. ບ່າວຜູ້ໄທກໍຍັງບໍ່ໄວເດ້ ຄັນເຕີມມັນ. ອ້າຍເຕີມເປັນເດືອນເດ້ ໃຊ້ເປັນເດືອນ 90 ພັນ 95 ພັນ ເດືອນໜຶ່ງເຫຼືອອີກ. ແຕ່ວ່າໄປໃຊ້ເປັນມື້ ໂອ້ ບໍ່ໄວພີ່ນ້ອງເອີຍ. ສາມມື້ນີ້ເບິດລະ ບໍ່ຮອດສາມມື້. ຄັນອ້າຍຫຼິ້ນນີ້ບໍ່ຮອດຊ້ຳ ມື້ໜຶ່ງເບິດເລີຍ. ຄືກັນ. ມື້ໜຶ່ງເບິດ ຄາວດຽວ ເນັດແຮ່ງເປືອງ. ໃຜຕັດ ຕັດຫຍັງ? ຕາບ່າວບໍ່? ລາວຕັດຫຍັງ? ຕັດຫຍັງ? ຟືນ. ແມ່ນ້ອງໄປວຽກເທົ່າໃດແມ່ນ້ອງ? ຢູ່ເຮືອນນີ້ ຢູ່ເຮືອນນີ້. ແມ່ນ້ອງບໍ່ຢູ່ເຮືອນເມື່ອກີ້ນີ້ ເສື້ອແດງໆຫັ້ນແມ່ນບໍ່? ລືມເລີຍ ບໍ່ຢາກຈື່ເດີ ດົນແລ້ວບໍ່ມາ. ມື້ຄືນນີ້ນ້ອງອັນນັ້ນ ສາວກະມານອນນຳນ້ອງບໍ່ ຫຼືວ່າແນວໃດ? ບໍ່. ນອນເຮືອນລາວເອງ. ເອົາ ຊຸນ້ອງບໍ່ໄດ້ນອນນຳກັນບໍ່? ບໍ່ ບາງທີກໍນອນນຳກັນ. ບາງມື້. ບາງມື້ກໍມານອນນຳກັນເນາະ. ຄິດວ່າຊຸນ້ອງມານອນນຳກັນຕະຫຼອດ. ນ້າສາວນ້ອງບໍ່ໄດ້ມາບໍ່ນ້ອງ? ໃຜ? ນ້າສາວນ້ອງ. ນ້າສາວຢູ່ເມືອງຫັ້ນ? ແມ່ນ. ໄປເຊໂປນແລ້ວ. ລາວໄປ ລາວເມືອບ້ານບໍ່? ແມ່ນ. ນະ ມັນເປີດຕາວຽກ. ຮະ ເປີດດົງໄງເນາະ. ຮະ ເປີດແຕ່ດົງ. ເປີດແຕ່ດົງ. ນະ ມັນຈະເປັນໄປລ້ຽງງົວລະ ຈະເປັນຫຍັງເຈົ້າບໍ່ໄປລ້ຽງງົວ? ເຈົ້າລ້ຽງບໍ່ໄດ້ບໍ່? ລ້ຽງບໍ່ກຸ້ມຮະ? ເອື້ອຍເຈົ້າໄປ ສາວກະບໍ່ໄປ? ສາວກະໄປນຳເກ ຮະ ເກັບມາເອົາຫຼາຍໆ. ສາວເບວ ພີ່ນ້ອງ ມື້ນີ້ມານັ່ງເຫັນແຕ່ສາວເບວ ພີ່ນ້ອງເອີຍ. ນ້ອງກະກະໄປລ້ຽງງົວເນາະ. ແມ່ນ. ນ້ອງກະເພິ່ນກະໄປລ້ຽງງົວ ມີແຕ່ສາວເບວເພິ່ນລະຢູ່ເຮືອນ ພີ່ນ້ອງ. ມາຍາມໃດກະໂສດຄືເກົ່າ ຍັງໜ້າຮັກຄືເກົ່າ ຍັງງາມຄືເກົ່າ. ຍິ້ມ ແກ່ແລ້ວບໍ່? ຍິ້ມຫວານກະຄືເກົ່າ ຍັງຄືເກົ່າເບິດທຸກຢ່າງເນາະ. ຫົວໃຈນີ້ຍັງຄືເກົ່າບໍ່ນ້ອງ? ຄືເກົ່າ. ຍັງຄືເກົ່າຢູ່ບໍ່? ຫົວໃຈກໍຍັງໂສດຄືເກົ່າເນາະ. ມັນມີຜູ້ບ່າວພາເອົາໄປຫຼືບໍ່ຫົວໃຈ? ແບ່ງໃຫ້ຜູ້ບ່າວແລ້ວຈັກ? ບໍ່. ຍັງຄືເກົ່າເນາະ. ແມ່ນ. ພີ່ນ້ອງ ຍັງຄືເກົ່າເພິ່ນເນາະ. ຄິດວ່າບ່າວໄທມາ ບໍ່ມາດົນແຫຼະ ມີຜູ້ບ່າວລັກເອົາໄປແລ້ວຫົວໃຈ ຕາຍໂລດ. FC ບ່າວໄທໃຈຫາຍເດີ. ບໍ່ໃສ່. ບໍ່ໃສ່. ໃສ່ ກໍຍັງວ່າ ເອົາລົງເບິ່ງ. ກິນ. ໂອ້ ແຕ່ວ່າບໍ່ຢາກເອົາອອກເນາະ. ແມ່ນ. ເປັນຫຍັງ ຢ້ານ FC ເຫັນບໍ່? ບໍ່. ຄິດວ່າຢ້ານ FC ເຫັນຊັ້ນນະ. ຢາງບົງຂາຍໄດ້ເທົ່າໃດນ້ອງ? ບໍ່ຮູ້ ບໍ່ຮູ້ເລີຍ. ແມ່ນ. ບໍ່ຮູ້ວ່າຂາຍໄດ້ເທົ່າໃດເນາະ. ແມ່ນ. ແຕ່ວ່າເຮັດນຳອັນ ແມ່ນຫຍັງ ເຮັດນຳພໍ່ເຖົ້າບໍ່ ເຮັດຫຍັງ ເຮັດນຳລຸງ ເຮັດຫຍັງ ທີ່ເຈົ້າເອີ້ນ? ປູ່. ເຮັດນຳປູ່ເນາະ. ແມ່ນ. ເອົາ ແຕ່ວ່າບໍ່ຮູ້ນຳປູ່ວ່າໄດ້ເທົ່າໃດເນາະ. ແມ່ນ. ມີແຕ່ເຂົາໃຫ້ເທົ່າໃດກໍເອົາເນາະ. ແມ່ນ. ອາການເປັນໄຂ້ສອງສາມມື້ກໍດີຂຶ້ນແລ້ວນ້ອງເນາະ ແມ່ນບໍ່? ແມ່ນ. ຊິບໍ່ເປັນໜຶ່ງຕິບັດນີ້? ບໍ່ຮູ້. ນ້ອງຄືບໍ່ເວົ້າວ່າບໍ່ເປັນໜຶ່ງແລ້ວ ບໍ່ຢາກເປັນໜຶ່ງແລ້ວ ແຕ່ວ່າຍັງບໍ່ຮູ້ເນາະ. ໃນໃຈກໍບໍ່ຢາກເປັນແລ້ວນ້ອງເນາະ. ແມ່ນ. ນ້ອງເພິ່ນຫາກະເຊົາເປັນໄຂ້ພີ່ນ້ອງ. ນ້ອງເພິ່ນວ່າເຊົາເປັນໄຂ້ນີ້ຊິໄປຫາທ່ຽວຕະຫຼອດເລີຍບັດນີ້ ເລາະຕະຫຼອດບັດ. ບໍ່ຫວັງ. ຫຶ? ຄົງຊິບໍ່ໄປໃສດອກປີນີ້. ເປັນຫຍັງ? ວ່າງບໍ່ ວ່າງບໍ່ ຫຼືວ່າບໍ່ໄດ້ໄປ? ບໍ່ມີເງິນ. ບໍ່ມີເງິນ. ບໍ່ມີລົດ. ບໍ່ມີລົດພ້ອມເນາະ. ແມ່ນ. ຫາຜູ້ບ່າວແລ້ວກໍຫາ FC ເດ້ ໃຫ້ພາໄປ. ຄັນ FC ພາໄປນີ້ໄປບໍ່? ໄປ. ໄປເນາະ. ແມ່ນ. ຖ້າມີ FC ຊິພາໄປກໍໄປເນາະ. ນ້ອງມີເງິນເຕີມບັດຢູ່ບໍ່ນ້ອງ? ບໍ່ມີ. ບໍ່ມີເນາະ. ມີແຕ່ອ້າຍໃຫ້ຄືນນີ້ແຫຼະ. ເອີ ມີແຕ່ອ້າຍເອົາໃຫ້ມື້ຄືນນີ້. ແມ່ນ. ໂອ້ ບໍ່ມີບັດເລີຍເນາະ. ແມ່ນ. ແມ່ກໍເຄີຍໃຫ້ບໍ່ ເງິນຊື້ບັດ? ບໍ່. ບໍ່ມີ. ແມ່ນ. ແມ່ບໍ່ໃຫ້. ບໍ່ມີ. ແມ່ກໍບໍ່ມີເນາະ. ແມ່ນ. ມື້ຄືນນີ້ບ່າວຜູ້ໄທກະເຫັນນ້ອງເພິ່ນວ່າບໍ່ມີເນັດ ກະເອົາເນັດໃຫ້ພີ່ນ້ອງ ບັດໜຶ່ງ ໃຫ້ນ້ອງເພິ່ນເຕີມ. ບໍ່ແມ່ນເບິດແລ້ວບໍ່ຈັກ ບັດກະເຕີມມື້ໜຶ່ງຄືຊິເບິດແລ້ວ. ຫຼິ້ນຄາວດຽວໜຶ່ງ 10 ພັນ. ໃຫ້ເຕີມນີ້ເຕີມເປັນເດືອນໂລດເດ້. ນ້າບ່າວເພິ່ນ ນ້າບ່າວຂອງນ້ອງເບວເພິ່ນຕັດຟືນຢູ່ພີ່ນ້ອງເອີຍ. ສຽງຈັກດັງຕຸ່ນໆຢູ່. ໄປແມ່ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ. ນ້ອງກໍຍັງໂສດຄືເກົ່າ ຜົວກໍຍັງບໍ່ມີເນາະນ້ອງ. ແມ່ນ. ຄັນມີຜົວຊິວ່າໂສດຈັ່ງໃດເນາະ. ແມ່ນ. ຄັນມີຜົວວ່າບໍ່ໂສດແລ້ວພີ່ນ້ອງເອີຍ. ນ້ອງກໍຍັງໂສດຄືເກົ່າພີ່ນ້ອງ ຢູ່ກັບແມ່ສອງຄົນນັ້ນລະ ຢູ່ເຮືອນເພິ່ນ. ນີ້ກໍຫຼານເພິ່ນເນາະ ມາເຝົ້າ ມາເຝົ້ານ້າສາວບໍ່ນີ້? ນ້ອງ ນ້ອງບໍ່? ແມ່ນ. ອໍ ນ້ອງຊາຍເພິ່ນ. ໂທລະສັບນ້ອງກໍແບັດເສື່ອມນັ້ນເນາະ. ແມ່ນ. ແບັດເສື່ອມ ໄດ້ສາກນຳຕະຫຼອດແມ່ນບໍ່? ແມ່ນ. ພີ່ນ້ອງ ຖອດອອກບໍ່ໄດ້ພີ່ນ້ອງເອີຍ. ໂທລະສັບທີ່ FC ເພິ່ນແປງອັນ ປ່ຽນໜ້າຈໍເປັນຮູສາກໃຫ້ເນາະ ແຕ່ມາບັດນີ້ພັດແບັດເສື່ອມອີກພີ່ນ້ອງເອີຍ ກໍໄດ້ສາກນຳຕະຫຼອດນີ້. ຖອດອອກບໍ່ໄດ້ ຖອດອອກນີ້ ດັບ ດັບເລີຍເນາະ. ແມ່ນ. ຖ້າ FC ທ່ານໃດໃຈດີກໍຊື້ປ່ຽນແບັດໃຫ້ນ້ອງແດ່ເດີພີ່ນ້ອງເດີເນາະ. ດຽວບ່າວໄທຊິໄປວຽກກ່ອນພີ່ນ້ອງເອີຍ. ນ້ອງເບວ ອ້າຍຊິກັບກ່ອນເດີບັດນີ້ເດີ. ໂດຍ. ພີ່ນ້ອງ ຝາກ FC ກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວຜູ້ໄທບ້ານນາ Channel ເດີພີ່ນ້ອງເດີ. ບ່າວຜູ້ໄທຊິຂໍປິດຄລິບກ່ອນພີ່ນ້ອງເອີຍເນາະ. ເຈີກັນຄລິບໜ້າເນາະພີ່ນ້ອງ. ເອົາ ບາຍບາຍ FC ແດ່ນ້ອງ.